ຈື່ໄດ້ໃດ໋ ເຈົ້າເວົ້ານະ ບໍ່ຕ້ອງຫິວແສງຫຼາຍ. ແມ່ນ ບໍ່ໄດ້. ເຈົ້າຄືບໍ່ລອງມາເຮັດແບບຫິວແສງຄືຂ້ອຍແດ່ ແລ້ວກະລອງລົງທຶນຊື້ເຄື່ອງຊື້ຂອງໃຫ້ເຂົາເຈົ້າເບິ່ງ. ແມ່ນ ບາງເທື່ອຊິດີເດ້ ລອງຫິວແສງແບບນັ້ນເບິ່ງ. ລອງໄປຊື້ຕົວລົງທຶນ 50-60 ລ້ານ ກໍໄປຊື້ໃສ່ນ້ຳມັນລົດເອງ ລົດເອງ ແລ້ວກໍຂັບໄປເອງ. ລອງເຮັດແບບນັ້ນເບິ່ງ ແລ້ວຊິຮູ້ວ່າການຊ່ວຍເຫຼືອນະ ມັນບໍ່ໄດ້ອັນນະ ສະບາຍເດ້. ມັນບໍ່ໄດ້ສະບາຍວ່າຊິນັ່ງພິມແນວນີ້ລົງເຟສຫັ້ນນະ ມັນບໍ່ໄດ້ສະບາຍ. ແລະຂ້ອຍຈະຊ່ວຍນະ ຂ້ອຍຊິອັດຄລິບບໍ່ອັດຄລິບ ມັນກໍປົກກະຕິໄດ໋ ເພາະວ່າຂ້ອຍເປັນຄົນສັງຄົມເດ້. ຂ້ອຍຊິໄປຊ່ອຍລ້າໆ ໂດຍທີ່ບໍ່ອັດຄລິບກໍໄດ້. ທຳອິດວ່າອັນນະ ທຳອິດວ່າຊິເຮັດໂຮງທານ ທຳອິດນະ ຊິເຮັດໂຮງທານ ຊິເອົາເຄື່ອງນີ້ໄປມອບ ທີ່ຈຳເປັນຫັ້ນນະ ໄປເຮັດໂຮງທານຢູ່ພຸ້ນ. ຢ່າແຫຼະ ຈັກໜ້ອຍມັນຊິຂຽນລົງເຟສວ່າ ມີອິນຟູຄົນໜຶ່ງໄປເຮັດໂຮງທານ ແລ້ວໄປໂວຍວາຍ ໄປໂລະກອດເຂົາ ໄປໂລະຈູບເຂົາ. ຄັນຈະເວົ້າແບບນັ້ນລະ ຕາຍແລ້ວ ຊິເສຍຫາຍຟ້າວຕາເດີ. ຢ່າແຫຼະ ຂ້ອຍກໍເລີຍຕັດສິນໃຈວ່າ ຢ່າແຫຼະ ຄັນຊິມີຄົນເວົ້າອັນນະແບບນັ້ນກໍບໍ່ເຮັດແຫຼະໂຮງທານຫັ້ນນະ. ມີແຕ່ອັນນະ ໄປມອບໃຫ້ເຂົາເຈົ້າອັນນີ້ຊະ. ທຳອິດວ່າຊິມອບເຄື່ອງອັນນີ້ ແລ້ວກໍໄປເຮັດໂຮງທານ ທຳອິດຫັ້ນນະ. ລົງທຶນນີ້ເກືອບ 50 ລ້ານໃດ໋ ບໍ່ແມ່ນນ້ອຍໆໃດ໋. ຕົວເອງລະຊິມາພິມເວົ້າມະຫຍັງມະຫຍັງນັ້ນບໍ່ໄດ້. ແມ່ນ ເຮົາເຮັດຕັ້ງເຫື່ອແຮງ ແລະດ້ວຍຄວາມເຕັມໃຈ. ສຳຄັນນະ ຊິໝົດເທົ່າໃດກໍແລ້ວແຕ່ ບໍ່ເປັນຫຍັງ. ພຽງແຕ່ອັນນະ ໃຫ້ເຄື່ອງໂຕນີ້ໄປຮອດເຂົາເຈົ້າ ແລ້ວກະບໍ່ຕ້ອງໄປວຸໄປເວົ້າມະຫຍັງມະຫຍັງນະ ຢູ່ຊື່ໆ. ເອີຍ ຄັນແມ່ນຜົວຂ້ອຍນະ ຂ້ອຍປະມື້ລະ 16 ເທື່ອ. ຄັນແມ່ນຜົວຂ້ອຍນະແທ້ ຄັນແມ່ນຜົວຂ້ອຍອັນນະ ເປັນແບບເຈົ້ານີ້ນະ ອູ້ ເຮົານະບໍ່ໄດ້ພໍກັນດອກ. ຂ້ອຍຊິແປງຮ່າງເປັນອີຄຳແກ້ວນະ ສັບຫົວເຈົ້າຫັ້ນ. ແມ່ ບໍ່ຕ້ອງເວົ້າແມ່ ເຖິງຂ້ອຍຊິ ຂ້ອຍໄປນະ. ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວວອນຢາກຈະຍົກຄລິບນີ້ມາໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ. ນັ້ນກໍຄືເປັນຄລິບຂອງອິນຟູລາວຄົນດັງໃນລາວ ທີ່ເພິ່ນມີຈິດໃຈດີ ມີຈິດໃຈງົດງາມ ມີຈິດໃຈເອື້ອເຟື້ອເຜື່ອແຜ່ຊ່ວຍເຫຼືອສັງຄົມລາວ. ຄືແບບ ຄືສຳລັບເຈ້ໜອມນີ້ເນາະ ຄືເພິ່ນກໍຊ່ວຍເຫຼືອມານີ້ກໍຫຼາຍ ຫຼາຍຢ່າງເນາະ ເທົ່າທີ່ແບບສາວວອນໄດ້ຮັບຮູ້ເນາະ. ລ່າສຸດກໍຄືໄພພິບັດໝາກເຫັບຕົກທີ່ບ້ານໜອງແຕ່ງ ນະຄອນຫຼວງວຽງຈັນຫັ້ນ ເພິ່ນກໍເຂົ້າໄປຊ່ວຍເນາະທຸກຄົນ. ໃນຄວາມທີ່ໃຈດີ ກໍຈະມີຄົນທີ່ໃຈບໍ່ດີ ນິໄສບໍ່ດີ ມາເວົ້າໃຫ້ເພິ່ນ ມາແຊະເພິ່ນວ່າຫິວແສງ ສ້າງກະແສ ອີ່ຫຍັງແບບນີ້ນະທຸກຄົນ. ເຮີ້ຍ ສາວວອນກໍຢາກບອກວ່າ ຖ້າຈະບອກວ່າເພິ່ນຫິວແສງ ຫຼືວ່າສ້າງກະແສຫັ້ນນະ ກະໃຫ້ຄົນຄອມເມັນຫັ້ນນະ ລອງມາສ້າງກະແສ ມາຫິວແສງຄືເພິ່ນເບິ່ງດູ ມາເຮັດຄືເພິ່ນໄດ້ບໍ່? ບໍ່ແມ່ນຊິນັ່ງແຕ່ພິມດ່າຄົນນັ້ນດ່າຄົນນີ້ ໂຕເອງບໍ່ໄດ້ເຮັດຫຍັງ ບໍ່ໄດ້ຊ່ວຍຫຍັງສັງຄົມເລີຍ. ເບິ່ງໂຕເອງກ່ອນ ກ່ອນຈະໄປວ່າໄປດ່າຄົນອື່ນເນາະ. ສຳລັບສາວວອນເນາະ ກໍຕ້ອງຂໍຊື່ນຊົມເນາະ ສຳລັບເຈ້ໜອມທີ່ແບບວ່າ ເພິ່ນມີຈິດໃຈງົດງາມແບບນີ້ ຊື້ເຄື່ອງຊື້ຂອງ ເຂົ້າຂອງເຄື່ອງໃຊ້ທີ່ຈຳເປັນ ໄປແຈກໃຫ້ປະຊາຊົນ ຫຼືວ່າຜູ້ທີ່ວ່າລົງມາຊ່ວຍເຫຼືອຄົນທີ່ຕິດໃນຖ້ຳເນາະ ບໍ່ວ່າຈະເປັນກູ້ໄພທັງລາວທັງໄທ ອີ່ຫຍັງກໍແລ້ວແຕ່ ລວມເຖິງທັງຊ່ວຍຍາດຕິພີ່ນ້ອງຂອງບຸກຄົນທີ່ໄປຕິດຢູ່ໃນຖ້ຳຫັ້ນນະທຸກຄົນ ເປັນເງິນ 10 ລ້ານກີບ ຊຶ່ງຍອດເງິນໂຕນີ້ລະແມ່ນເປັນເງິນຂອງຄອບຄົວສາວອ້ຳເນາະ ຊຶ່ງເພິ່ນໄດ້ໃຫ້ເຈ້ໜອມໄດ້ໄປແຈກເງິນຈຳນວນນີ້. ສ່ວນຂອງເຈ້ໜອມກໍຄືຈະມີເຂົ້າຂອງເຄື່ອງໃຊ້ອີ່ຫຍັງຫຼາຍໆຢ່າງເລີຍ. ສາວວອນຢາກໃຫ້ທຸກຄົນເນາະ ໄປເບິ່ງລາຍລະອຽດຢູ່ໃນຄລິບພ້ອມໆກັນເລີຍວ່າຈະເປັນແນວໃດເນາະ. ຈື່ໄດ້ໃດ໋ ເຈົ້າເວົ້ານະ ບໍ່ຕ້ອງຫິວແສງຫຼາຍ. ແມ່ນ ບໍ່ໄດ້. ເຈົ້າຄືບໍ່ລອງມາເຮັດແບບຫິວແສງຄືຂ້ອຍແດ່ ແລ້ວກະລອງລົງທຶນຊື້ເຄື່ອງຊື້ຂອງໃຫ້ເຂົາເຈົ້າເບິ່ງ. ແມ່ນ ບາງເທື່ອຊິດີເດ້ ລອງຫິວແສງແບບນັ້ນເບິ່ງ. ລອງໄປຊື້ຕົວລົງທຶນ 50-60 ລ້ານ ກໍໄປຊື້ໃສ່ນ້ຳມັນລົດເອງ ລົດເອງ ແລ້ວກໍຂັບໄປເອງ. ລອງເຮັດແບບນັ້ນເບິ່ງ ແລ້ວຊິຮູ້ວ່າການຊ່ວຍເຫຼືອນະ ມັນບໍ່ໄດ້ອັນນະ ສະບາຍເດ້. ມັນບໍ່ໄດ້ສະບາຍວ່າຊິນັ່ງພິມແນວນີ້ລົງເຟສຫັ້ນນະ. ກະແສ ແມ່ນ ຄັນຜູ້ໃດສ້າງກະແສເປັນນະ ມາສ້າງຄືເຈ້ໜອມໄດ້ເລີຍ. ເຫັນບໍ່ນີ້ນະ ກຳລັງຊິເດີນທາງໄປອັນນະ ແຂວງໄຊສົມບູນເດີ. ແຕ່ສິ່ງທີ່ຂາດຕອນນີ້ກໍຄືເກີບເດີນປ່າ ແລ້ວກະເຕັນນອນ ເພາະວ່າເຫັນທີມງານນັ້ນນອນ ມັນເປັນເປົາຫັ້ນນະ ແລ້ວກະນອນ ແລ້ວເຈ້ໜອມກໍເລີຍມາຈັດເລີຍ ອັນນະ ອັນນີ້ເປ ເປນອນ ບໍ່ແມ່ນເຕັນ ຂ້ອຍນະມັກຫຼົງວ່າເຕັນ ເປນອນ ແລ້ວກະເກີບເດີນປ່າ ແລະຍັງມີອາຫານແຫ້ງ ເປັນນ້ຳ ເປັນອັນນະ ມະຍຸມະຍະອີກຫຼາຍໆຢ່າງ. ແລະຍັງຊິໄປເອົາອັນນ່າ ທໍ່ດູດນ້ຳຢູ່ສະໜາມບິນນີ້ນະ. ໂອ້ໂຫ ນີ້ຄືເຈ້ໜໍ່ແບບ ໂອ້ ຂັບລົດເອງເລີຍ ທັງທີ່ແບບຖະໜົນກໍແບບວ່າ ໂອ້ໂຫ ຕາມທີ່ເຫັນເລີຍທຸກຄົນ. ຊ່ວງນີ້ກໍໜ້າຝົນອີກ. ນີ້ເນາະ ໃຜເຮັດໄດ້ຄືເພິ່ນແດ່ເນາະ ຄົນທີ່ຄອມເມັນມາລອງເຮັດເບິ່ງເນາະ ບໍ່ແມ່ນຊິນັ່ງແຕ່ຄອມເມັນວ່າໃຫ້ຄົນອື່ນຢູ່ຫັ້ນ. ແລະກໍບໍ່ໄດ້ມີແຄ່ເຈ້ໜອມທຸກຄົນ ອິນຟູລາວຄົນດັງຫຼາຍໆຄົນກໍແບບຮ່ວມແຮງຮ່ວມໃຈນຳກັນເນາະ ຢ່າງເຊັ່ນກໍຄືສາວສຸພາພອນ ຄົນນີ້ທີ່ເພິ່ນເປັນແມ່ຄ້າອອນລາຍ ຊຶ່ງສາວອນກໍເປັນລູກຄ້າຂອງເພິ່ນ ເຄີຍຊື້ເສື້ອຜ້ານຳເພິ່ນ ເຄີຍເອັຟໃນໄລຟ໌ຂອງເພິ່ນ. ນີ້ເນາະທຸກຄົນ ກໍເປັນອີກໜຶ່ງຄົນທີ່ເປັນຄົນທີ່ໃຈດີໃຈບຸນເນາະທຸກຄົນ. ເບິ່ງຄລິບນີ້ເລີຍ. ທຸກຄົນ ຕອນນີ້ສຸກະກຳລັງຊິເອົາເຄື່ອງໄປສົມທົບກັບນ້ອງໜອມ. ເຫັນນ້ອງໜອມເພິ່ນອັບຄລິບລົງວ່ານ້ອງໜອມຫັ້ນນະ ຊິໄປຊ່ວຍປະຊາຊົນທີ່ຕິດຢູ່ໃນຖ້ຳເຈັດຄົນເນາະ. ແລ້ວກະນ້ອງໜອມບອກວ່າຢາກໄດ້ເປັນໝີ່ ປາກະປ໋ອງ ແລ້ວກະນ້ຳດື່ມ ແລ້ວກະຍັງມີເສື້ອຜ້າອີກ ເຄື່ອງນຸ່ງຫົ່ມວ່າຊັ້ນຊະ. ທີມງານພາພອນເຮົາກະເລີຍວ່າຈັດໃຫ້ເນາະ ເສື້ອ 120 ໂຕ ແລ້ວກະນ້ຳດື່ມ ແລ້ວກະໝີ່ໄປນຳ ເພື່ອໄປສົມທົບກັບນ້ອງ. ມື້ນີ້ນ້ອງຈະອອກເດີນທາງໄປໄຊສົມບູນແລ້ວເນາະ. ແມ້ວ່າເຮົາຈະຊ່ວຍຫຍັງບໍ່ໄດ້ຫຼາຍ ແຕ່ວ່າສຸຂໍສົ່ງກຳລັງໃຈໄປຮ່ວມກັບນ້ອງເດີເນາະ. ຂໍໃຫ້ປະຊາຊົນທີ່ວ່າຕິດຢູ່ໃນຖ້ຳ ແລ້ວກະຂໍໃຫ້ທີມງານກູ້ໄພ ບໍ່ວ່າຈະຝັ່ງໄທ ຫຼື ຝັ່ງລາວ ທັງສອງຝັ່ງ ໃຫ້ປອດໄພທຸກຄົນ. ປະໄວ້ອັນນ່າ ຕໍ່ໜ້າຮ້ານກໍໄດ້ ນ້ອງກຳລັງໄປ. ເອົາໄວ້ໜ້າຮ້ານ. ໂອ້ ໂອເຄ ຄັນຊັ້ນເອື້ອຍຊິເອົາອັນໄວ້ໜ້າຮ້ານນຳເດັກນ້ອຍນີ້ເລີຍເດີ. ໂອເຄ ໂອເຄ ໂອເຄ. ນີ້ເນາະທຸກຄົນ ຄວາມໃຈດີ ຄວາມມີນ້ຳໃຈຂອງຄົນລາວເຮົາທີ່ມີໃຫ້ກັນ ກໍມີຄົນໃຈດີຫຼາຍຢູ່ເນາະທຸກຄົນ. ຢ່າງເຊັ່ນຄືແບບນີ້ແຫຼະເນາະທຸກຄົນເນາະ. ເຮົາເຫັນແບບນີ້ເຮົາກໍມີຄວາມດີໃຈແທນພີ່ນ້ອງປະຊາຊົນທີ່ກຳລັງເດືອດຮ້ອນຢູ່. ແບບນີ້ເຮົາຄວນຍົກຍ້ອງ ເຮົາຄວນຊື່ນຊົມເນາະ ທີ່ແບບເຫັນຄົນລາວມີຄວາມແບບວ່າມີນ້ຳໃຈ ມີຄວາມສາມັກຄີກັນແບບນີ້. ກໍຕ້ອງຂໍຂອບໃຈທຸກໆຄົນທີ່ແບບມີການຊ່ວຍເຫຼືອກັນ ແລະກໍມອງເຫັນເຖິງຄວາມຫຍຸ້ງຍາກລຳບາກຂອງຄົນທີ່ຢູ່ໜ້າງານ ບໍ່ວ່າຈະເປັນກູ້ໄພທາງລາວ ທາງຄົນໄທ ແລ້ວກໍປະຊາຊົນຢູ່ເຂດນັ້ນ ແລະທີ່ສຳຄັນກໍຄືເຈັດຄົນທີ່ຕິດຢູ່ໃນຖ້ຳເນາະ. ກໍຂໍພາວະນາໃຫ້ປາຕິຫານມີຈິງ ຂໍໃຫ້ປອດໄພທຸກຄົນ. ລໍຖ້າອີກໜ້ອຍໜຶ່ງເນາະ ເຮົາກໍຈະໄດ້ເຈີກັນແລ້ວ. ເປັນເຈັດຄົນ ເຈັດຊີວິດທີ່ມີຄົນຫຼາຍໆລ້ານຄົນຢາກຈະເຈີທີ່ສຸດ. ຂໍໃຫ້ປອດໄພ ລວມເຖິງກູ້ໄພຜູ້ທີ່ວ່າຊ່ວຍເຫຼືອ ຂໍໃຫ້ປອດໄພທຸກຄົນເດີ. ແລະນີ້ຄືນ້ຳໃຈຄົນລາວທີ່ມີໃຫ້ກັນ ເປັນເລື່ອງທີ່ດີທຸກຄົນ. ເຈີກັນຄລິບຕໍ່ໄປກັບຊ່ອງສາວວອນວ້າວໄທລາວ. ບາຍບາຍ.